ເມຍເຂີຍເນາະ ບັນຍາກາດ. ໂອ້ ບໍ່ມີຕູ້ ບໍ່ມີໄປເລີຍ. ໃຜເຫັນເລືອດໄຫຼບໍ່ໄດ້ເດ້ ໄປໄກໆເລີຍ. ໂອ້ ມື້ນີ້ຊິຈຸອີກ. ມານີ້ ມາແຕ່ແກ້ງລິ້ນເດ້ເນາະ ຢາເຊນີ້ແມ່ນບໍ່? ໃສ່ ໜຶ່ງ ສອງ ສາມ ໂອເຄ ໂອເຄ. ຊິແມ່ນເບິດທຸກຄົນທຸກຄົນ. ຂໍເຊີນ ເຊີນນ້ອງນາງສາວດາ ແລະ ກັບເຈົ້າບ່າວສົມພານ ຂຶ້ນສູ່ເວທີຮອບປະຖົມມະເລີກເນາະ ຮອບປະຖົມມະເລີກ ຂໍອະນຸຍາດຮຽນເຊີນ ຮຽນເຊີນ ເຈົ້າ ເຈົ້າ. ກຳລັງຊິເຕັ້ນລຳວົງພຸ້ນ. ຂໍສຽງປົບມືຕ້ອນຮັບເຈົ້າບ່າວເຈົ້າສາວເດີພີ່ນ້ອງ ປົບມືສົ່ງສຽງຕ້ອນຮັບເຈົ້າບ່າວເຈົ້າສາວແດ່ ນີ້ ແຕ່ວ່າເຈົ້າສາວນີ້ສີສູງໆກວ່າເຈົ້າບ່າວໜ້ອຍໜຶ່ງເນາະ ສາວສວຍແລ້ວກໍຜູ້ບ່າວຫຼໍ່ ເຈົ້າບ່າວຫຼໍ່ວ່າຊັ້ນ. ຂອບໃຈ ຂອບໃຈ. ໂອ້ຍ ພີ່ນ້ອງເອີຍ ພໍດີຄືນໜຶ່ງຜ່ານໄປແລ້ວ ຕອນນີ້ກະໝູ່ຄູ່ທີມງານພາກັນກຳລັງຕື່ນນອນພີ່ນ້ອງເອີຍ. ບັດນີ້ກະຊິໄດ້ພາກັນອາບນ້ຳອາບໃນ ກະຊິໄດ້ເດີນທາງໄປເຮືອນບ່າວຮຽງ ເຮືອນນ້ອງດາແລະບາດນີ້. ບັນຍາກາດຍາມເຊົ້າ 5 ໂມງ ພວກເຮົາພາກັນພັກຢູ່ໂຮງແຮມອັນນີ້. ນອນຫຼັບບໍ່ຄືນນີ້? ຄັກ ຫຼັບຢູ່ເດ້. ຫຼັບຄັກບໍ່? ແມ່ນ. ແບບງຽບຄັກ ງຽບຄັກເນາະ ບໍ່ໄດ້ຍິນສຽງລົດສຽງລາງເນາະ. ແມ່ນ. ບັດນີ້ເຮົາກໍຊິໄດ້ຕຽມເຄື່ອງຕຽມຂອງເດີນທາງໄປເລີຍເນາະ ຜູກຄໍຕໍ່ແຂນໄດ້ແຫ່ ໄປປະມານ 8 ໂມງຮອດກໍພໍດີ. ຕອນນີ້ກໍພວກເຮົາໄດ້ລົງມາຈາກໂຮງແຮມ ຈາກບ້ານພັກແລ້ວພີ່ນ້ອງ ເຮົາກໍຊິໄດ້ພາທີມງານເຮົາໄດ້ເດີນທາງເຂົ້າໄປທີ່ບ້ານບ່າວຮຽງ ບ້ານນ້ອງດາເລີຍ. ກຽມພ້ອມທຸກຄົນແລ້ວ ແມ່ລິນກໍນອນພັກຢູ່ນີ້ຄືກັນ ແຕ່ວ່າເຮົາກໍຊິພາກັນເຂົ້າໄປນຳຫຼັງ ດຽວພາກັນກິນໂຈກ ແລ້ວກໍກິນມາມ່າກ່ອນ ແລ້ວກໍຊິໄດ້ເດີນທາງໄປເລີຍບັດນີ້ນະ. ເດີນທາງ ສະບາຍດີ ຄືພວກຂອງກິນ ດຽວພວກເຮົາກໍຊິໄດ້ພາກັນເດີນທາງເຂົ້າໄປທີ່ບ້ານບ່າວຮຽງນ້ອງດາເລີຍ. ດຽວໄປພີ່ນ້ອງ ດຽວຂຶ້ນລົດກັນບັດນີ້. ສະບາຍດີເດີ ອ້າຍເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີ. ອັນນີ້ພວກອ້າຍມາຈາກຝັ່ງໄທເນາະ ແມ່ນບໍ່ອ້າຍ? ມາຈາກໄທ. ໂອ້ ພວກອ້າຍຈັງຫວັດໃດອ້າຍ? ຂໍອະນຸຍາດຖາມ. ເຮົາມຸກດາຫານ. ໂອ້ ນະຄອນພະນົມຄັບ. ອໍ ໂດຍ ສະບາຍດີເບິດສູ່ຄົນ. ໂດຍ ນັ້ນກໍແມ່ນເນາະ ດຽວໄປພໍ້ກັນຢູ່ພຸ້ນ ດຽວແນະນຳໂຕກັນເທື່ອໜຶ່ງ. ໂອເຄ ດຽວເຮົາໄປ ໄປພໍ້ກັນຢູ່ພຸ້ນ ພໍ້ກັນຢູ່ພຸ້ນເນາະບ່າວເນາະ. ໂດຍ ໂອເຄ ເຈົ້າ ເຈົ້າ ເຈີກັນເນາະ. ເຈົ້າ ໂອເຄ ເຈົ້າ. ເພິ່ນມາຈາກຝັ່ງໄທ ກະຫຼາຍທ່ານຢູ່ພີ່ນ້ອງເອີຍ ຢູທູບເບີຄືກັນ. ດຽວອັນນີ້ກະເວລາມັນຄ່ອນຂ້າງຈະໜ້ອຍ ດຽວໄປໂອ້ໄປລົມກັນຢູ່ພຸ້ນເອົາ ຈັ່ງຊິໄດ້ພໍ້ກັນເບິດມື້ຢູ່ພີ່ນ້ອງມື້ນີ້ນະ. ໄປ ດຽວຂຶ້ນລົດຂຶ້ນລາງເລີຍ. ນີ້ແຫຼະພີ່ນ້ອງ ຕອນນີ້ນະ ພໍ່ໃຈມາຮອດອັນເຮືອນຂອງນ້ອງດາບ່າວຮຽງແລ້ວເດີພີ່ນ້ອງເດີ. ດຽວພໍ່ໃຈຊິພາມາເບິ່ງບັນຍາກາດເນາະ ວ່າເປັນຈັ່ງໃດ ແຕກຕ່າງສ່ຳໃດ. ໄປເບິ່ງໄປຮັບຊົມນຳກັນເລີຍພີ່ນ້ອງ. ບ່າວຮຽງ ໂອ້ ຖືວ່າຄັກອີ່ຫຼີ. ຜູ້ບ່າວ ຜູ້ບ່າວ ຜູ້ບ່າວເສື້ອແດງນະ ຜູ້ບ່າວເອີຍ ຂີ້ຄຸຍແທ້ເນາະ. ໂທຫາກໍບໍ່ຕອບຫວາ ບໍ່ຮຽງພີ່ນ້ອງ. ບັນຍາກາດກໍຊິເປັນເຂົ້າຢາປາປີ້ງແບບນີ້ແຫຼະ. ອັນນີ້ນະ ແຂກຄົນຍັງບໍ່ທັນໄດ້ມາເລີຍພີ່ນ້ອງ ເພາະວ່າຈັດໃນຕອນຍາມມື້ເວັນເດ້. ນີ້ແຫຼະ ຕອນນີ້ກຳລັງຈະແຫ່ເຂີຍໄດ໋ພີ່ນ້ອງເອີຍ ແຫ່ເຂີຍໄປຫາເຈົ້າສາວຢູ່ທາງເຮືອນພຸ້ນລະ. ອັນນີ້ເປັນມື້ສັນວັນດີເນາະພີ່ນ້ອງເນາະ ເປັນມື້ທີ່ວັນແຕ່ງງານ. ພຸ້ນລະ 8 ໂມງນີ້ ຊິກາຍ 8 ໂມງນີ້ ເອົາໄປຫາ 9 ໂມງພຸ້ນລະ ອັນນີ້ເອົາໄປພຸ້ນລະ. ເຈົ້າພາບຝ່າຍຊາຍ ແມ່ຝ່າຍຊາຍເພິ່ນບອກ ພໍ່ຝ່າຍຊາຍເນາະ. ໂອ້ ສະບາຍດີເດີອ້າຍເດີ. ອັນນີ້ເພິ່ນມາຈາກຝັ່ງໄທ ມາຈາກມຸກດາຫານ ມາຈາກມຸກດາຫານພີ່ນ້ອງ. ແມ່ນ ມາ ອ້າຍເຄີຍມາບໍ່ອ້າຍທາງພີ້? ໂອ້ ມາດູໄດ໋ບ່າວ. ໂອ້ ມາດູ ມາຕະຫຼອດ ເດືອນໜຶ່ງສອງເທື່ອຄັບ. ເດືອນໜຶ່ງສອງເທື່ອ. ແມ່ນ ໂອ້ ອັນນີ້ຕັ້ງໃຈມາງານແຕ່ງເລີຍບໍ່ອ້າຍ? ຕັ້ງໃຈເລີຍຄັບ. ໂອ້ ເພິ່ນ ນ້ອງໂທບອກ ກໍເລີຍຕ້ອງໄດ້ມາ. ໂດຍໆ ຮັກແພງກັນໄວ້ເນາະອ້າຍເນາະ. ແມ່ນ ຮັກແພງກັນໄວ້. ຄົນລາວຄົນໄທ ປະເພນີບໍ່ວ່າອີ່ຫຍັງກໍຄ້າຍໆກັນພີ່ນ້ອງ. ຄ້າຍກັນ ຄ້າຍກັນ ປະເພນີ ຄັນປະເພນີແບບລາວ ຄືພວກນ້ອງເປັນຜູ້ໄທ ຫຼືວ່າລາວລຸ່ມອີ່ຫຍັງ ແຮ່ງຊິຄືກັນຫຼາຍເດ້. ແມ່ນໆໆ ແຕ່ວ່າແຖວນີ້ຊິຕ່າງກັນ ຮີດຊິຕ່າງກັນ. ຢາກມາເບິ່ງວິຖີຊີວິດເພິ່ນເນາະບ່າວເນາະ. ແມ່ນໆ ຄັກອ້າຍ. ແຕ່ກ່ອນນະ ບ້ານນ້ອງນະ ອັນນ່າ ຊົນນະບົດກວ່ານີ້ອີກເດ້. ກະໂຕບ້ານນ້ອງເອງເປັນຄົນເມືອງວິລະ. ແຕ່ດຽວນີ້ຈະເລີນເບິດແລ້ວ. ຈະເລີນເບິດແລ້ວເນາະ. ແມ່ນ ເກືອບ 20 ປີທີ່ແລ້ວ. 20 ປີ. ໂອ້ ອ້າຍຊື່ຈັ່ງໃດອ້າຍ? ຂໍອະນຸຍາດ. ມັນຄັບ ຊື່ມັນ. ຊື່ມັນ. ແມ່ນ. ຊ່ອງໃດອ້າຍ? ມັນຄົນເດີນທາງ. ມັນຄົນເດີນທາງເນາະ. ແມ່ນ. ໂດຍ ເປັນຈັ່ງໃດມາທາງພີ້ ຍອດວິວ? ກະພໍໄດ້ ພໍໄດ້ ພໍໄດ້ຢູ່ ພໍໄດ້ຢູ່. ພໍໄດ້ຢູ່ເນາະ. ແມ່ນໆ. ໂອ້ ບັນຍາກາດຄັບ. ຍິນດີທີ່ໄດ້ຮູ້ຈັກອ້າຍ ຮັກແພງກັນໄວ້ອ້າຍ. ແມ່ນ ໄດ້ຮັກແພງກັນໄວ້ ກໍຄືເຮົາມາກໍຢາກມາເບິ່ງວິຖີຊີວິດຂອງການແຕ່ງງານຊົນເຜົ່ານຳວ່າເປັນຈັ່ງໃດ. ແມ່ນ ນ້ອງນະຢູ່ເມືອງພີນ ຖ້າວ່າອ້າຍມານະ ແວະມາຫານ້ອງກໍໄດ້. ໄດ້ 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 ແຖວໆ ອັນຕູ້ການຄ້າ ທະນາຄານການຄ້າ. ໂອ້ ແຖວນັ້ນເນາະ. ແມ່ນ ຢູ່ເມືອງພີນ ຢູ່ໃນຕົວເມືອງເລີຍບໍ່? ໂດຍ ແມ່ນ. ໂອ້ ປະລິມົນທົນເລີຍ. ເມືອງພີນເລີຍ ໄປມາຫາສູ່ໄດ້ອ້າຍ ແວະກິນເຂົ້າກິນນ້ຳນຳ. ພໍໄດ້ພັກຜ່ອນເນາະ ເວລາຜ່ານໄກໆເນາະ ຈາກມຸກມາກໍໄກເຕີບເດ້ ເພື່ອຈະຮອດເມືອງພີນ. ແມ່ນໆ ດຽວອອກໄປຂ້າງນອກ ດຽວເອົາຕິດຕໍ່ເຟສຕິດຕໍ່ ຕອນນີ້ມັນບໍ່ມີສັນຍານ. ແມ່ນ ສັນຍານຫາຍ ຫາຍຈ່ອຍ. ດຽວອອກໄປທາງນອກ ເຂົາຈະຂໍເຟສກັນເນາະ ຂໍເຟສຂໍລາຍກັນ. ໂດຍໆ ຍິນດີໄດ້ຮູ້ຈັກ. ຍິນດີນ້ອງລະ. ຍິນດີໄດ້ຮູ້ຈັກ. ໂອເຄ ຍິນດີຄັບ. ເອົາ ມື້ນີ້ຍັງຊິໄດ້ຢູ່ນຳກັນດົນເຕີບຢູ່ພີ່ນ້ອງເອີຍ. ກະພຸ້ນແຫຼະ 9 ໂມງ 10 ໂມງ 11 ໂມງພຸ້ນແຫຼະເນາະ. ແມ່ນໆ ຈັ່ງຊິໄດ້ແຍກຍ້າຍເນາະບ່າວເນາະ. ໂດຍ ຝາກໄປຕິດຕາມຊ່ອງອ້າຍເພິ່ນແດ່ເດີ ມັນຄົນເດີນທາງ. ມັນຄົນເດີນທາງເດີຄັບເດີ ຝາກແດ່ເດີ. ຝາກແດ່ເດີພີ່ນ້ອງ. ແລ້ວກະແນ່ ໄດ້ ໄດ້ ໄດ້. ໂອ້ ຄັກ. ແຕ່ວ່າມາດູຢູ່ໜ້ອຍເນາະ ເດືອນໜຶ່ງປະມານຈັກເທື່ອມານີ້? ໂອ້ ບາງເທື່ອກະສາມເດ້ບ່າວ. ໂອ້ ບາງເທື່ອກະສອງ. ຕິດໃຈແມ່ນບໍ່? ໂອ້ ຜູ້ສາວຫຼາຍ. ເວົ້າຫຼິ້ນຄັບ ກໍຄືບັນຍາກາດ ວິຖີຊີວິດ ແລ້ວກະເຂົາເອີ້ນຫຍັງເກາະ ພື້ນທີ່ ແຕ່ລະພື້ນທີ່ທີ່ຊິຕ່າງກັນ ເຖິງແມ້ຊິເປັນເມືອງດຽວກັນ ບ້ານ ແມ່ນໆ ແຕ່ລະບ້ານກະຊິແຕກຕ່າງກັນ. ແມ່ນໆ ຂະໜາດຊົນເຜົ່າບລູກະ ພາສາກະຕ່າງກັນຫຼາຍຄືກັນ. ມີບລູຕີ ບລູມັງກອງ ແລ້ວກະບລູຕາໂອຍເນາະ. ແມ່ນແຫຼະ ມີຫຼາຍຄັບ. ແມ່ເຖົ້າແກ້ວ. ອ້າວ ໄຟດັບບໍ່? ປະຕູເງິນ ປະຕູທອງ. ໂອ້ໂຫ ອີ່ຫຼີເນາະ. ໂອ້ ເຈົ້າສາວ ຈົນບໍ່ຈື່. ເຈົ້າສາວງາມຫຼາຍ. ເດີ ໜ້າຕາເດີ ເຂົາເປັນຄົນລົມກັນເດີ. ຕອນນີ້ກໍກຳລັງເຂົ້າສູ່ພາຂວັນ. ເຂົ້າໄປຖ່າຍຢູ່ໃນເລີຍເດີ ກຳລັງ ເຂົ້າໄປຖ່າຍຢູ່ທາງໃນເລີຍ ສູ່ຂວັນ ກຳລັງ ເຂົ້າໄປຖ່າຍຢູ່ທາງໃນຕາມສະບາຍ. ຂໍຖ່າຍຮູບໄປເດີ. ສອງຄົນເດີ ສອງຄົນເດີ ເບິ່ງກ້ອງເດີ. ໂອ້ ງາມຫຼາຍ ງາມຫຼາຍ. ຂໍໄປເດີ ຂໍໄປເດີ. ໂທດແມ່ເດີ ເດີ ເດີ. ໜຶ່ງ ສອງ ສາມ ນະ ໜຶ່ງ ສອງ ຍິ້ມແດ່ ຍິ້ມແດ່ ຍິ້ມແດ່. ເຈົ້າສາວຍິ້ມແດ່ແມ່ເວີຍ. ປ່ຽນທ່າ ປ່ຽນທ່າ. ເຈົ້າສາວຕື່ນເຕັ້ນ. ເອີ ເຈົ້າສາວຕື່ນເຕັ້ນ. ໜຶ່ງ ສອງ ສາມ ຫອມແດ່ ຫອມແດ່. ໜຶ່ງ ສອງ ສາມ ເອົາເຈົ້າບ່າວກ່ອນ. ເອີ ເຈົ້າສາວ ເຈົ້າສາວ ເອົາເຈົ້າສາວບັດນີ້ ເຈົ້າສາວ ເຈົ້າສາວ ເຈົ້າສາວບັດນີ້. ໜຶ່ງ ສອງ ສາມ ເອີ ໂອເຄ ໂອເຄ ໄດ້ແລ້ວ. ເອົາເລີຍຄັບ ຂອບຄຸນຄັບ ໄດ້ແລ້ວ. ງາມຫຼາຍ ງາມຫຼາຍ. ເອົາ ໃຫ້ເພິ່ນເຮັດພິທີກ່ອນ ດຽວກັບອອກ. ອັນນີ້ກະຜູ້ຄົນມາແຂນສູ່ຂວັນ ເປັນພິທີ. ອັນນີ້ເປັນພະແນກພໍ່ຄົວ ແຕ່ງຢູ່ຄົວກິນ. ອັນນີ້ແຫຼະຄືວິຖີຂອງຊາວບ້ານແບບນີ້ ແຕ່ວ່າເປັນວິຖີແບບດັ້ງເດີມໄດ໋ພີ່ນ້ອງ ເປັນວິຖີແບບດັ້ງເດີມ. ອ້າວ ສະບາຍດີ. ອັນນີ້ກໍພາກັນຟັກລາບ. ໂອ້ ໂຕຈັກໂລອັນນີ້ນະ? ຈັກໂລນີ້? ເອີ ພະແນກພໍ່ຄົວ ມີແຕ່ຜູ້ບ່າວເນາະ ພໍ່ຄົວ. ປານີ້ກໍປາຢູ່ໃນເຊນີ້ເລີຍໄດ໋ ກໍຖືວ່າຄ່ອນຂ້າງຈະຫາຢູ່ຫາກິນງ່າຍທາງເຂດພີ້ນະ ຫາຢູ່ຫາກິນຕິດກັບແຄມເຊເລີຍ. ທາງບ້ານຂອງເຂົາບ່າວຮຽງ ຖືວ່າບັນຍາກາດດີ ດີຫຼາຍ. ວິຖີແບບນີ້ມັນຫາເບິ່ງໄດ້ຍາກແລ້ວເດ້ພີ່ນ້ອງ. ສ່ວນຫຼາຍກະຄັນແຖວໃນເມືອງກະຢູ່ ເຂົາຈັດຢູ່ພັດຕາຄານ ສ່ວນຫຼາຍກະຊິສັ່ງອາຫານມາຈາກຮ້ານອາຫານມາ. ອັນນີ້ກະຄືພໍ່ຄົວ ພໍ່ຄົວບ້ານໆ ພາກັນເຮັດເຄື່ອງຢູ່ຂອງກິນຊ່ອຍກັນ. ຈາກແຕ່ກ່ອນຫັ້ນນະ ກະຫັ້ນກະການໃຊ້ຊີວິດອີ່ຫຍັງກະກັບມີລົດຈັກ ແຕ່ກ່ອນຍ່າງເອົາ. ປະສົບ ເພິ່ນກໍກຳລັງຈຸປາ. ປາຫຍັງອັນນີ້ທີ່ເຮົາຈຸນີ້? ປາມັນ ປາມັນ ປາມັນ. ໂອ້ ປາມັນ ປາມັນ ແມ່ນ. ໂອ້ ຈຸສົດເລີຍເດ້ທຸກຄົນເອີຍ. ເຮົາເຫັນແຕ່ຈຸເນື້ອເນາະ ມາບັດນີ້ເຫັນຈຸປາເນາະ. ນີ້ແຫຼະຄັບ ບັນຍາກາດແຕ່ລະໝ່ອງ ແຕ່ລະພື້ນທີ່ ແຕ່ລະບ່ອນບໍ່ຄືກັນໃດ໋. ໃສ່ກັນແບບ ໂອ້ ໂຫດອີ່ຫຼີ. ກິນເລີຍເນາະ ເພິ່ນຊອຍກິນ ຄືຊິຫວານຄັກເນາະ ກິນດິບໆນີ້ເນາະ. ສຸດຍອດ ສຸດຍອດອີ່ຫຼີພີ່ນ້ອງ. ຖ່າຍເຫັນເລືອດໄຫຼບໍ່ໄດ້ເລີຍ ໄປໄກໆເລີຍ. ໂອ້ ມື້ນີ້ຊິຈຸອີກ. ມານີ້ ມາແຕ່ແກ້ງລິ້ນເດ້ເນາະ. ແຖວເຊນີ້ແມ່ນບໍ່? ໃສ່ເລີຍ ຄັກອີ່ຫຼີ ຄັກ ຄັກອີ່ຫຼີ. ຜູ້ຍິງເຮັດກິນ ມີແຕ່ວ່າຜູ້ຊາຍເນາະ. ຜູ້ຍິງເຮັດກິນ ມີແຕ່ຜູ້ຊາຍ. ປາ ເບິ່ງເພິ່ນຈຸປາຄັກອີ່ຫຼີວະ. ໃສ່ເອົາ ໃສ່ເອົາ ຄືຊິຫວານຄັກເນາະພີ່ນ້ອງ. ຄັນຜູ້ໃດກິນໄດ້ນີ້ກໍຄືຊິຄັກ ແຕ່ເຮົາບໍ່ເຄີຍຈັກເທື່ອ ເຮົານີ້ທົນບໍ່ໄດ້ ບໍ່ເຄີຍກິນແຕ່ນ້ອຍແລ້ວ. ນີ້ແຫຼະ ນີ້ເປັນເຄື່ອງສຽງເດີ ເດີ ເປັນລະບົບອຸປະກອນຕ່າງໆ ທີ່ສຳລັບເປີດກັບເຄື່ອງສຽງ. ຊຸດນີ້ກໍຄື ອັນນີ້ນີ້ມັນຈະເປັນບ່ອນທີ່ລຳວົງສາມັກຄີ. ອັນນີ້ເປັນເຄື່ອງສຽງແບບວິຖີຂອງບ້ານໆ ແບບນີ້. ຖາມແບບນີ້ວ່າແມ່ນລູກຫຼ້າບໍ່ ຫຼືລູກໃຜ? ໂອ້ຍ ເມຍລາວງາມໄດ໋ ສຸດຍອດອີ່ຫຼີໄດ໋. ໄປກັບອ້າຍມື້ນັ້ນກໍເຂົ້າໄປເຮືອນຜູ້ເຖົ້າຕະຫຼອດ ກັນວ່າຊັ້ນ. ແມ່ນເບິດທຸກຄົນ ທຸກຄົນ. ຂໍເຊີນ ຂໍເຊີນນ້ອງນາງສາວດາ ແລະກໍເຈົ້າບ່າວສົມພານ ຂຶ້ນສູ່ເວທີຮອບປະຖົມມະເລີກເນາະ. ຮອບປະຖົມມະເລີກ ຂໍອະນຸຍາດຮຽນເຊີນ ຮຽນເຊີນ. ເຈົ້າ ເຈົ້າ. ກຳລັງຊິເຕັ້ນລຳວົງພຸ້ນ. ຂໍສຽງປົບມືຕ້ອນຮັບເຈົ້າບ່າວເຈົ້າສາວເດີພີ່ນ້ອງ ປົບມືສົ່ງສຽງຕ້ອນຮັບເຈົ້າບ່າວເຈົ້າສາວແດ່. ນີ້ ແຕ່ວ່າເຈົ້າສາວນີ້ສີສູງໆກວ່າເຈົ້າບ່າວໜ້ອຍໜຶ່ງເນາະ. ສາວສວຍແລ້ວກໍຜູ້ບ່າວຫຼໍ່ ເຈົ້າບ່າວຫຼໍ່ວ່າຊັ້ນ. ຂອບໃຈ ຂອບໃຈ. ເຈົ້າບ່າວສົມພານກັບເຈົ້າສາວດາ ເປັນຄູ່ສ້າງຄູ່ສາ ຜູ້ໄດ້ເຂົ້າຈາກທ້ອງກໍເຂົ້າມາເຖິງແລ້ວກັນເດີ. ເນາະພີ່ນ້ອງເນາະ ຕອນນີ້ກໍຖືວ່າເສັດສິ້ນພາລະກິດທຸກຢ່າງແລ້ວ ດຽວພໍ່ໃຈກໍຊິໄດ້ກັບທີມງານກໍຊິໄດ້ພາກັນເດີນທາງກັບກ່ອນ. ຈັ່ງໃດກໍຂໍໃຫ້ນ້ອງດາຢູ່ດີມີແຮງ ຍັງບໍ່ໄດ້ມີໂອກາດໄປເວົ້ານຳນ້ອງຊ້ຳພີ່ນ້ອງ ເພາະວ່າຄ່ອນຂ້າງຈະວຸ່ນຫຼາຍຕອນນີ້ ກໍຄືວຽກຄ່ອນຂ້າງຈະຫຼາຍ. ດຽວຖ້າຈັ່ງໃດກໍດຽວລໍເບິ່ງລໍຊົມຄລິບ EP ຕອນຕໍ່ໄປເດີພີ່ນ້ອງເດີ. ຂໍໃຫ້ທຸກທ່ານໂຊກດີ ຢູ່ດີມີແຮງ ຄວາມເຈັບໄດ້ຄວາມໄຂ້ຢ່າມີ. ຝາກເປັນກຳລັງໃຈໃຫ້ພວກເຮົາແດ່ເດີພີ່ນ້ອງເນາະ. ໂອເຄພີ່ນ້ອງ.